ສະບາຍດີ ມື້ນີ້ໃຈມາສົ່ງເຄື່ອງໃຫ້ລູກຄ້າເປັນຊຸດທີສອງເນາະ ມື້ນີ້ນະ. ຊຸດແລ້ວເພິ່ນໄປເອົາເອງຢູ່ບໍລິສັດເລີຍ ຊຸດນີ້ໃຈມາສົ່ງເນາະ. ເພິ່ນມີບັນຫາເລື່ອງຕັບແຂງໜ້ອຍນະ ຄືທ້ອງເພິ່ນໄຂ່ຫຼາຍເນາະ. ປັດຈຸບັນນີ້ຊຸດທີສອງແລ້ວ ເລີ່ມລົດລົງຫຼາຍເນາະນີ້ນະ. ຢາກໃຫ້ເອື້ອຍເວົ້າສູ່ຟັງເນາະວ່າກິນໄປຊຸດໜຶ່ງແລ້ວ ເພິ່ນມີອາການແນວໃດ ແລ້ວກະດີຂຶ້ນແນວໃດເນາະ? ກິນໄປຊຸດໜຶ່ງແລ້ວກໍທ້ອງມັນກໍລົງຫຼາຍ ແຕ່ກີ້ທ້ອງມັນສູງໆໃຫຍ່ໆເລີຍ. ຕົວນີ້ແມ່ນຊຸດທີໜຶ່ງ ແລະ ຕົວນີ້ແມ່ນຊຸດທີສອງ ຖືວ່າລົງຫຼາຍແລ້ວ. ອັນນີ້ຄືຊຸດທີສອງ ເພິ່ນກິນໄປໝົດຊຸດໜຶ່ງແລ້ວ. ລົງປະມານຈັກເຊັນເລີຍ? ອັນຕອນບໍ່ທັນໄດ້ກິນຢາຈັກຊຸດຫັ້ນແມ່ນຕະກີ້ 40 ເຊັນ 40 ນິ້ວ. 40 ນິ້ວ. ຕອນນີ້ຢູ່ໃນ 34 ນິ້ວ. ອໍ ໄດ້ກິນຢານີ້ໝົດໃນຊຸດດຽວ. ອໍ ລົງປະມານ 6 ນິ້ວ. ແມ່ນແຫຼະ. ສະແດງວ່າມັນຊຸດໜຶ່ງນີ້ກໍຄ່ອນຂ້າງດີຫຼາຍແລ້ວ. ດີຫຼາຍ ແຂງແຮງ ແລ້ວເປັນບວມກໍເຊົາເລີຍ. ອໍ ແຂ້ງຂາບວມກໍລົດລົງຫຼາຍເນາະ. ລົດລົງເລີຍ. ລົດລົງ ບໍ່ຂຶ້ນເລີຍບໍ? ບໍ່ຂຶ້ນເລີຍ ນອກຈາກວ່າກິນຢາຕົວນັ້ນຊຸດທຳອິດປະມານ 2-3 ມື້ ແລ້ວກໍບວມນີ້ລົດເລີຍ ແຫ້ງເລີຍ. ອໍ ທີ່ຜ່ານມາເຄີຍໄປດູແລຢູ່ໃສແດ່? ໄດ້ເຄີຍໄປດູແລຢູ່ໂຮງໝໍ ເພິ່ນກໍວ່າເພິ່ນເອົາບໍ່ໄດ້ແລ້ວ. ອໍ ໝໍເພິ່ນວ່າເອົາບໍ່ໄດ້ລະ. ແມ່ນແຫຼະ ກັບມາເຮືອນ. ກັບມາເຮືອນແລ້ວ ບາດນີ້ບໍ່ຮູ້ວ່າຊິເຮັດແນວໃດ ແລ້ວໄປເຫັນຢູ່ເຟສ. ເຫັນຢູ່ທາງແຟນເພຈເນາະ. ແມ່ນແຫຼະ ແລ້ວກໍ ໂອ້ ຄ້າຍໆຄືພະຍາດຂອງພໍ່ເຮົາເປັນເນາະ. ຜູ້ນັ້ນກໍວ່າເອົາບໍ່ໄດ້ ຢູ່ໂຮງໝໍວ່າຕັບແຂງ. ແຕ່ວ່າບັດມາຄ້າຍມາເບິ່ງກໍແມ່ນພໍ່ເຮົາເປັນ ກໍແມ່ນອັນດຽວກັນ ແລ້ວເຮົາຕິດຕໍ່ທາງບໍລິສັດຕົວນີ້. ອໍ ເຈົ້າ ອັນນີ້ຮູ້ສຶກດີໃຈບໍ່ ຫຼືຮູ້ສຶກແນວໃດ ທີ່ວ່າເພິ່ນຈະຢູ່ກັບເຮົາອີກດົນໜ້ອຍນະ? ແມ່ນ ເບິ່ງເພິ່ນກະກິນຕົວນີ້ມາ ກະຮູ້ສຶກວ່າກິນເຂົ້າກະແຊບ ແລະ ສີສັນມັນກະສົດຊື່ນຂຶ້ນຫຼາຍ. ແຕ່ກີ້ບໍ່ເປັນຈັ່ງຊີ້. ສະແດງວ່າເບິ່ງກະຮູ້ແລ້ວ ມື້ໄປມື້ນັ້ນກະຄ່ອນຂ້າງ ແມ່ນລະ ອ່ອນເພຍ ແລ້ວກະໜ້າກະຄ່ອນຂ້າງຈືດ. ດຽວນີ້ສົດໃສຂຶ້ນຫຼາຍເນາະ ສົດໃສຂຶ້ນຫຼາຍ ມີແຮງເນາະ ພໍ່ເນາະ. ແມ່ນແຫຼະ. ຢາກໃຫ້ພໍ່ຝາກກັບຄົນທີ່ວ່າປະສົບບັນຫາເລື່ອງນີ້ຢູ່ເນາະ. ຢາຕົວນີ້ດີ ເພາະແນະນຳ ຢາຕົວນີ້ນະ ທີ່ຜ່ານມາກະດີ ດີແທ້. ແລ້ວກິນເປັນໂມງ ເປັນໂມງ ແລ້ວກະກິນ ແລ້ວກະຕັບອ່ອນເພຍ ແລ້ວກະກິນ ກິນລົງໄປແລ້ວກະໄດ້ສົມມຸ່ງມາດປາດຖະໜາ. ດີລົງໄປ. ແຂ້ງຂາຕະກີ້ກະມື້ຂຶ້ນມື້ລົງ. ແຂ້ງຂາແຕ່ກ່ອນກະໂຕໃຫຍ່ເລີຍພີ້. ເລີກກິນຢານີ້ແລ້ວ. ພໍ່ລອງລຸກຂຶ້ນເບິ່ງ. ມີຜົນຫຼາຍອັນ. ເມື່ອກ່ອນນີ້ໃຫຍ່ກວ່ານີ້ເນາະ ເມື່ອກ່ອນເນາະ. ເຈົ້າ. ຕອນນີ້ລົງຫຼາຍເຕີບ. ລົງຫຼາຍ. ເຈົ້າ. ລົງຫຼາຍ. ແຄ່ຂາ ຂາກະຫ່ຽວເບິດເລີຍເນາະນີ້ນະ. ຂາຫ່ຽວເບິດເລີຍ. ຍ່ຽວເພົ້າເລີຍ. ດຽວນີ້ພໍ່ແຂງແຮງຫຼາຍ ດຽວນີ້ສົດຊື່ນ ມີຫ່ຽວມີແຮງ ເພິ່ນຍ່າງໄປໃສມາໃສໄດ້ແມ່ນບໍ່ພໍ່? ໄດ້. ໄປມາທາງໃດກະໄດ້. ສະບາຍ. ນັ່ງລົງໄດ້ພໍ່ ນັ່ງລົງ. ສະບາຍ. ພໍ່ລອງເວົ້າ ແຕ່ກ່ອນພໍ່ຢູ່ໃສ? ມັນແຕ່ກ່ອນ ພໍ່ຊື່ຫຍັງ? ຢູ່ໃຕ້. ຢູ່ໃສ? ມາຢູ່ນີ້ຢູ່ກັບໃຜ? ຢູ່ກັບອັນລຸນີ້ແຫຼະ. ເປັນຢູ່ໃຕ້ພຸ້ນມາ. ເປັນຢູ່ໃຕ້ເພິ່ນ ແລ້ວກໍລົງມາ ແລ້ວກໍຢູ່ນຳລຸ. ຢູ່ບ້ານມັນກໍເມື່ອຍປົວແລ້ວເດ້. ຢູ່ບ້ານເມື່ອຍປົວລະ. ເປັນມາດົນສ່ຳໃດລະ? ປະມານ ເປັນແຮງແທ້ໆ ປະມານ 3 ເດືອນເນາະພໍ່ ທີ່ວ່າເປັນບວມໄຂ່ແລ້ວຈົນນັ່ງບໍ່ໄດ້ ຈົນໄດ້ອີງ. ນັ່ງກໍບໍ່ໄດ້. ຈົນໄດ້ອີງຈັ່ງຊີ້ໄດ໋. ນັ້ນແຫຼະ. ມາຫາຂ້ອຍນະ ຂ້ອຍເອົາ ມາບໍ່ໄດ້. ກິນຢານີ້ລົງໄປແລ້ວກະ ໂອ້ຍ ຖືວ່າດີຫຼາຍ. ສຸຂະພາບກໍເຂັ້ມແຂງ. ປົກກະຕິອັນນີ້ ປົກກະຕິຄົນທີ່ເປັນຕັບເນີ້ຍ ມັນຈະເອົາບຸບບາດດຽວເລີຍເນາະ. ຖ້າຄົນໃດທີ່ວ່າບໍ່ໃສ່ໃຈແທ້ໆ ກໍຄືຊິບໍ່ລອດໜ້ອຍນະ. ໂອ້ຍ ຄັນຢູ່ບ້ານພໍ່ຂ້ອຍຕາຍ. ແມ່ນ. ຫັນໃຈຟືດ ມື້ຂ້ອຍຊິມາຮັບນະ ລາວຫັນໃຈບໍ່ໄດ້ ພາກັນເຝົ້າກັນໝົດຄືນ. ເອົາ ຊິອະນຸຍາດເນາະ ບັກທັງໄຂ່ເປັນຂີດເລີຍນະ. ໄຂ່ເລີຍ ໄຂ່ນຳ. ເພີ້ໝົດນະ ຫຳມາຍ່າງຈົນເງື້ອອ້າເງື້ອອະມາພຸ້ນນະ. ສຳລັບພໍ່ຍັງຊິຢູ່ອີກໂລດບາດນີ້ນະເນາະ ບໍ່ໄປງ່າຍເນາະພໍ່ເນາະ. ເຈົ້າ. ຂ້ອຍບໍ່ໜ້າເຊື່ອ ລາວກໍຍັງເວົ້າເອງວ່າ ໂອ້ ຄັນຢູ່ບ້ານຕາຍແລ້ວນະ. ພໍ່ຢູ່ພາກໃຕ້ ຢູ່ເມືອງໃດ? ແຂວງສະຫວັນນະເຂດ ແຂວງສະຫວັນນະເຂດ. ເມືອງອາດສະພອນ. ພໍ່ຊື່ຫຍັງ? ພໍ່ຊື່ຫຼອດເນາະພໍ່ເນາະ ພໍ່ຕູ້ຫຼອດເນາະ. ພໍ່ຕູ້ຫຼອດເນາະ ຜູ້ໃດຢູ່ທາງສະຫວັນນະເຂດເນາະນີ້ນະ. ພໍ່ຕູ້ຫຼອດ. ຮູ້ຈັກພໍ່ຕູ້ຫຼອດເນາະນີ້ນະ ຮູ້ເບິດເລີຍເນາະ. າະ. ເຈົ້າ. ຜູ້ໃດທີ່ວ່າຢູ່ທາງສະຫວັນນະເຂດນີ້ ບໍ່ຄ່ອຍໝັ້ນໃຈບໍ່ແບບນີ້ນະ ວ່າກິນແລ້ວມັນຈະຢູ່ລອດໄປອີກດົນບໍ່ຊີ້ນະ ໂທຖາມເພິ່ນໄດ້ເນາະ ຫຼືວ່າຄົນທີ່ວ່າຮູ້ຈັກຢູ່ຫັ້ນ ເຂົ້າໄປຖາມຫາຍາດຕິພີ່ນ້ອງເພິ່ນໄດ້ເລີຍເນາະນີ້ນະ. ຝາກໄວ້ສ່ຳນີ້ເນາະ ສຳລັບຄົນໃດທີ່ວ່າມີບັນຫາເລື່ອງຕັບເນາະນີ້ນະ ໄວ້ໃຈໄດ້ເລີຍວ່າສະລິດຕິງຊ່ວຍໄດ້ເນາະ. ຝາກໄວ້ສ່ຳນີ້ເນາະ ສຳລັບມື້ນີ້ ສະບາຍດີ. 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 ຝາກໃຫ້ທຸກຄົນເນາະ ແຂງແຮງ ແຂງແຮງເນາະ. ແມ່ນ. ມີສຸຂະພາບເຂັ້ມແຂງ. ສຸຂະພາບແຂງແຮງ. ອາຍຸໝັ້ນອາຍຸຍືນ. ອາຍຸໝັ້ນຄົນຍືນ.